ຊິໄປໃສຕອນນີ້? ຊິໄປສອນ. ສອນອີ່ຫຍັງ? ສອນລູກຮວກ. ບ່ອນໄປສອນນະໄກບໍ່? ບໍ່ໄດ້ໄກ. ບໍ່ໄດ້ໄກປານໃດ. ເອົາ ທຸກຄົນເອີຍ ກໍຊິໄປນຳນ້ອງ. ຂຶ້ນໄປ. ເປັນແນວໃດຕອນນີ້? ຕີນລົດຊອດ ຊອດສອງເທື່ອແລ້ວ ເຫັນບໍ່? ຢາງຕີນລົດ ໂອ້ຍ ໄປເບິດແລ້ວ. ສະບາຍດີສາວແລັດ. ສະບາຍດີ. ຕອນນີ້ຊິໄປໃສ ຄືແຕ່ງໂຕ? ໄປງານດອງບໍ່? ບໍ່ແມ່ນ. ນີ້ຜູ້ໃດນີ້ ຜູ້ບ່າວບໍ່? ຜູ້ບ່າວບໍ່ນີ້ນະ? ຜູ້ສາວ. ໂອ້ ຜູ້ສາວເດີທຸກຄົນເດີ. ຊິໄປໃສຕອນນີ້ນະ? ມາ ຊິໄປໃສຕອນນີ້? ຊິໄປສອນ. ໄປສອນອີ່ຫຍັງ? ສອນລູກຮວກ. ເອົາ ທຸກຄົນເດີ ໃກ້ບໍ່? ໄກ. ໃກ້ບໍ່? ປະມານຈັກຫຼັກ? ບໍ່ຮູ້ອີກ. ອໍ ນີ້ໄປກັບສາວຕົກເດີທຸກຄົນເດີ. ເອົາ ຕອນນີ້ກໍຊິໄປກັບນ້ອງໆ ໄປຫາກິນເດີທຸກຄົນເດີ. ໃກ້ບໍ່ສາວກົກ? ໃກ້ບໍ່? ໃກ້ບໍ່ ບ່ອນອັນນະ ບ່ອນໄປສອນນະ ໃກ້ບໍ່? ບໍ່ໄດ້ໄກ. ບໍ່ໄດ້ໄກປານໃດ. ເອົາ ທຸກຄົນເດີ ກໍຊິໄປນຳນ້ອງ ແຕ່ຊິປິດຮ້ານ. ໂອ້ ເອົາ ປິດ ປິດ ປິດ. ຕອນນີ້ກໍຊິໄປກັບນ້ອງໆ ແລ້ວເດີທຸກຄົນເດີ ເພາະວ່ານ້ອງວ່າຊິໄປສອນລູກຮວກ. ຄັ້ງແລກທີ່ເຫັນນ້ອງໆ ເຂົາເຈົ້າໄປສອນລູກຮວກ ກໍຊິໄປນຳນ້ອງໆ ເພິ່ນກ່ອນ. ໂອ້ ຝົນຊິຕົກເດີທຸກຄົນເດີ. ມາເບິ່ງມາລຸ້ນນຳກັນວ່າຊິໄດ້ຫຼືໝານຫຼືບໍ່. ເອົາ ເສັ້ນທາງນີ້ເນາະ. ເອົາ ແຊມໄດ໋ທຸກຄົນ ສາວແລດຂັບລົດນີ້ແຊມຂະໜາດ ບໍ່ຮອດຜູ້ ຈັກສ່ຳຜູ້ຊາຍເຮັດໄດ໋. ໄປສອນລູກຮວກ. ຂັບລົດຢ່າງຊຽນເລີຍສາວແລດ. ໂອ້ ຍອມຮັບນ້ອງຂັບລົດເກັ່ງ. ກໍໄກເຕີບໄດ໋ທຸກຄົນເດີ. ເສັ້ນທາງນີ້ກໍເປັນເສັ້ນທາງທີ່ໄປນາເດ້. ໂອ້ ສາວແລດກັບສາວກົກ ເປັນສ່ຽວຮັກສ່ຽວແພງກັນ ເວລາໄປໃສກໍໄປນຳກັນເດ້ ຊຸນ້ອງສອງຄົນນະ ແຕ່ວ່າບໍ່ໄດ້ນອນນຳກັນ. ໂອ້ຍ ດິນຊາຍ ເປັນຕາສ່ຽວຫຼາຍ. ໄດ້ປະ? ໂອ້ຍ ມີແຕ່ດິນຊາຍ. ເອົາ ຈັ່ງໃດກໍໄປພໍ້ຢູ່ບ່ອນນ້ອງສອນລະທຸກຄົນເດີ ເພາະວ່າຕອນນີ້ມັນກະ ເສັ້ນທາງມັນກະຍາກ ຂັບມືດຽວບໍ່ໄດ້. ຕອນນີ້ກໍມາຮອດແລ້ວເດີທຸກຄົນເດີ. ປ້າ ນີ້ເປັນສວນມັນສຳປະຫຼັງເຂົາເດ້ນີ້. ມື້ນີ້ກໍມາເບິ່ງວິຖີຊີວິດຊາວລາວ ຊາວບ້ານພູນໝາກມີ ໄປຫາກິນ ໄປຫາສອນ ໄປຫາສອນລູກຮວກ ສອງສ່ຽວ ລະຫວ່າງສາວກົກກັບສາວແລດ. ແມ່ນຫຍັງ ຄົນບໍ່? ເຂົາເຈົ້າບໍ່ໃຫ້ສອນບໍ່ ສາວແລດ? ຮະ? ບໍ່ ນ້ອງໄຂ່ບໍ່? ໄຂ່ບໍ່ຕາເວີນ? ໝູ່ບ້ານນີ້ນະຫຼາຍເດ້ ຫວາຍ ຫວາຍຂົມ. ຂະເຈົ້າເສຍ ຂະເຈົ້າເສຍຍາມມັນຕົ້ນບໍ່ຊັ້ນແຫຼະ. ຄົນບໍ່? ເຫັນຢູ່ໃສ? ນີ້ທຸກຄົນ ເປົ້າ ຄືມາຮົກແທ້ ຄືຮົກແທ້ບ່ອນນັ້ນ. ໂອ້ ຢູ່ພຸ້ນເນາະ. ເດ້ ນັ້ນລະ. ແລ້ວນີ້ເສຍນ້ຳມັນ ຂຶ້ນລົດກະສອດ. ນ້ອງວ່າບໍ່ກ້າສອນ ໄດ້ຍິນເຂົາເວົ້າວ່າເຂົາບໍ່ໃຫ້ສອນບໍ່ ເຂົາບໍ່ໃຫ້ສອນເອົາອັນນ່າ ອີ່ຫຍັງເກາະ ເຂົາບໍ່ໃຫ້ສອນເອົາລູກຮວກ ເພາະວ່າມັນເປັນໜອງປາ. ໂອ້ຍ ຮົກຫຼາຍເດ້ທຸກຄົນ. ມີແຕ່ປ່າຫຍ້າແຖວນີ້. ເຂົາເຈົ້າຈະເຮັດ ອັນຢູ່ນີ້ກໍຄືເຮັດທົ່ງນາເດ້ ເປັນທົ່ງນາໄດ້ທຸກຄົນເດ້. ປ້າ ນີ້ຜັກອີ່ສັງອັນນີ້? ຄິດວ່າຜັກແພ້ວ ບໍ່ແມ່ນເນາະ. ອັນນີ້ເປັນໜອງປາເດ້. ແມ່ນບໍ່ ສາວແລັດ ຢູ່ນີ້ບໍ່? ລົງແລ້ວເນາະ ຕອນນີ້ເນາະ ຮຽບຮ້ອຍລະເນາະ. ບໍ່ໝົດດອກ ສ່ຳນີ້ຊື່ໆ. ນ້ອງສອນເອົາລູກຮວກເດີທຸກຄົນເດີ. ເດີງບໍ່ ເດີງບໍ່ຄຸ? ຮະ ເດີງ. ເປີປຶກຢ່າງນັ້ນຈິ. ນີ້ແຫຼະວິທີຫາຢູ່ຫາກິນຂອງຊາວລາວ. ຊິມີປາຢູ່ບໍ່ທຸກຄົນ? ນ້ອງວ່າໄປສອນລູກຮວກໄດ໋ ປານະໜ້າຈະບໍ່ມີດອກ. ປາ ທຸກຄົນ ປຸ ກວ້າງຄືກັນ ຖ້າວ່າລ້ຽງປາໜ້າຈະໄດ້ຢູ່ເດ້. ທຳມະຊາດງາມໆ ທຸກຄົນ ແຖວນີ້ ປ່າຫຍ້າຫຼາຍນີ້. ອັນນີ້ແຫຼະທີ່ອີ່ພໍ່ສາວແລັດນະ ໄປກ່ຽວຢູ່ພີ້ນະທຸກຄົນເດີ. ໄປກ່ຽວ ກ່ຽວແລ້ວກະຕ້ອງໄດ້ເລືອກເອົາອີກເດ້ ເລືອກເອົາໂຕມັນງາມໆ ແລ້ວກະມາສານ. ມາເບິ່ງທຸກຄົນວ່າຊິໝານຫຼືບໍ່. ເປັນແນວໃດ ເຫັນຢູ່ບໍ່ສາວແລັດ? ເຫັນຢູ່ບໍ່ລູກຮວກນະ? ເອົາຂຶ້ນບໍ່? ເອົາຕອນນັ້ນຄັບ ກັນ. ໝານເຕີບ. ເດ້ ໄດ້ຢູ່ເດ້. ອັນນີ້ບໍ່ເນາະ ອັນນີ້ເນາະ ມາສອນນະ. ຕອນນັ້ນນະຫຼາຍເນາະ ຕອນນີ້ບໍ່ຫຼາຍ. ເອົາໝົດເລີຍບໍ່? ບໍ່ເລືອກບໍ່? ເກັບດົງນັ້ນເລີຍ. ຂຶ້ນໄປ ເອົາໜ້າຂຶ້ນໄປ ໜ້າກົງ. ນີ້ລອບໜຶ່ງແລ້ວທຸກຄົນ ເຫັນບໍ່? ລູກຮວກຫຼາຍໆ. ເອົາ ສອນອີກຮອບທີສອງຕົວນີ້ເນາະ. ຢ່າເລະ ຢ່າເລະນີ້ຈັ່ງຊີ້. ຄືຍັງຕົວະຢູ່ເດ. ເອົາ ສອນຕໍ່ໄດ້ທຸກຄົນເດີ. ຮອບທີໜຶ່ງກະໄດ້ຊ່ຳນີ້ກະໂອເຄຢູ່ແລ້ວນີ້ ພໍໄດ້ແກງກິນ ເຫັນບໍ່? ຫຼາຍເດ້. ນີ້ເປັນ ເຂົາເອີ້ນວ່າລູກຮວກຂຽດນ້ອຍ ລູກຮວກຂຽດນ້ອຍເດີທຸກຄົນ. ຮອບສອງໃນຕອນນີ້ເດີທຸກຄົນເດີ ເປັນຈັ່ງໃດວ່າຊິໝານຫຼືບໍ່? ເບິດແລ້ວ. ຂຽດນ້ອຍ ໄຂ່ຂຽດນ້ອຍ. ຮະ? ຕອນນັ້ນນ້ອງຫວາດໄດ້ຫຼາຍເດ້ ຕອນນີ້ບໍ່ໄດ້ໄດ້ຫຼາຍ. ໄປເລະລະ ໄນ. ສອນລູກຮວກເດີທຸກຄົນເດີ ລູກຮວກນ້ອຍ ທາງບົນເນາະ. ໂຕແຕ່ປຶກ ໂຕປຶກ ກຳເປີດ ກຳແຕ່ປຶກເຈີ. ເລືອກເອົາເນາະ ນ້ອງໆເລືອກເອົາໄດ້ທຸກຄົນເດີ. ທາງນີ້ກໍຈະເປັນອັນນ່າ ສວນມັນສຳປະຫຼັງເຂົາເຈົ້າເດີ. ອາການເດີກັນນັ້ນລະ. ຈັກອີ່ສັງນີ້ ຫຼາຍອີ່ຫຼີເດີທຸກຄົນ. ເອົາ ປຽກຄົນກັດນະ. ຮອບນີ້ບໍ່ໄດ້ຫຼາຍເລີຍ ພໍໄດ້ກິນຢູ່ຊ່ຳນີ້. ເອົາ ສຸດທ້າຍບັດນີ້ ສອນເປັນເທື່ອສຸດທ້າຍ ໄດ້ບໍ່ໄດ້ກະໄດ້ກັບບ້ານລະ. ໂຕເຫັນເຫຼືອແກງໆ ນັ້ນ. ອັນນີ້ນະ ຈັກໃບຫຍັງນະທຸກຄົນ ແລດ ແລ່ນເກາະທາງນັ້ນແຫຼະ ຕົວນັ້ນຄືລະ ຕົວ ຕົວນັ້ນຄືລະ ໜ້າກົກອັນນັ້ນເດ້. ຫາຢູ່ຫາກິນຕາມທຳມະຊາດ ຫາກິນຕົກພວກ. ເອົາ ຊ້ອນຮອບສຸດທ້າຍບາດນີ້ ໄດ້ບໍ່ໄດ້ກໍກັບແຫຼະ. ມັນບໍ່ເກັ່ງໆເລີຍຫຼື? ຫາກິນລູກຮວກແຊບໆ ທຸກຄົນ ຄືເອົາລູກຮວກ. ຮອບນີ້ນະໄດ້ແນ່ນອນ. ຕອນນັ້ນນະ ຕອນນັ້ນເຂົາເຈົ້າລ້ຽງປາໄດ້ຢູ່ນີ້ນະ. ໂອ້ ຝົນຊິຕົກຢູ່ ຝົນຝອຍ. ສັນຍານໂທລະສັບກໍບໍ່ມີມື້ນີ້ທຸກຄົນເອີຍ. ໃນໝູ່ບ້ານຊາວແລດຊາວກຸກບໍ່ມີສັນຍານອິນເຕີເນັດ ເຂົາເຈົ້າປິດໄຟ. ສຸດທ້າຍແລ້ວບາດນີ້ ສຸດທ້າຍຄືຊິບໍ່ໄດ້ ມີແຕ່ຮອບທີໜຶ່ງຫັ້ນແຫຼະໄດ້ຫຼາຍ. ຈູເນຍມອຍແລ້ວ. ເຮີ້ຍ ຄືຄັບກໍບໍ່ດີອຳນາດຄື ໂອເຄ ໂອເຄ. ຕີນລົດຊອດເລີຍໄດ໋. ໂອເຄ ໂຕປະຍອນປະເອີກະຈັງລະຊິຫຍັງ ເລືອກມັນຍາມທັງເດືອນ ຍາຍ ເນຍ ເອົາບັງ ມີຄວາມອິດສາ ປາຍກໍມັນອັນລະດັງກໍນັ້ນນະມັນໄຂ່ ອັນເລັກກໍນັ້ນກະ ເອົາຈະກິນວະ? ເອີ ມັນໄປກໍມັນບັນໂຕ ເພິ່ນເອົາເບິດທາງໃດທາງໃດວ່າແຕ່ມັນບັນໂຕ ຢ່າວ່າມັນບິກກັນວ່ານະກະ ດົງແລ້ວກິນວະ? ເອີ ມັນໃຈເຫຍຍດາ ຕ້ອງກໍໃຈເບີມ ໃຈເບີມເອົາກ່ອນກໍ ໂອ້ຍ ຢາກອັນໃດເນຍໄປ ໂອ້ຍ ໃຈເບີມ ຊ້ຳປີມປົວເບີມເນຍໄດ້ ຈະຮຽນເບິ່ງໄດ້ກໍເຮັດແບບ ອ້າວ ຕອນນີ້ໄດ້ຊ່ຳນີ້ແລ້ວທຸກຄົນເດີ ໄດ້ຫຼາຍຢູ່ເນາະ ໝານຢູ່ເນາະ. ຕອນນັ້ນໄດ້ຫຼາຍຊ່ຳນີ້ກວ່ານີ້ບໍ່? ໂອ້ ແກະຕ້ອງຄຸບໍ່? ກັບລະທຸກຄົນເອີຍ ຕອນນີ້ ໄດ້ບໍ່ຫຼາຍ ຕອນນັ້ນນ້ອງວ່າໄດ້ຫຼາຍ ເພາະວ່ານ້ອງໄປສອນນະ ຕອນນັ້ນໄດ້ຫຼາຍ ຕອນນີ້ມັນກໍຊິເບິດແລ້ວແຫຼະ. ໂອ້ ຫຍ້າຢູ່ນີ້ນະຮົກອີ່ຫຼີທຸກຄົນເອີຍ ເປັນໜອງປາຕອນນີ້ເດ້ ຢູ່ນີ້ນະເປັນໜອງປາ ໝູ່ບ້ານຊາວແລດນີ້ແຫຼະ. ກັບແລ້ວຕອນນີ້ທຸກຄົນເອີຍ ໄດ້ບໍ່ຫຼາຍ ນ້ອງວ່າໄດ້ບໍ່ຫຼາຍ ແຕ່ສຳລັບຂ້ອຍນະໄດ້ຫຼາຍແລ້ວຊ່ຳນີ້. ເທົ່ານູ 700 ນູເບຍນະ ນັ້ນນະ ປົງ ໂດຍ ສະຫຼີງາມອີ່ຫຼີ. ດ້ານຈາກຍ່າງກໍໄປນະ ໄຫນກິນແລດໆ. ອ້າວ ຕອນນີ້ກະຊິກັບບ້ານກັບຊ່ອງແລ້ວທຸກຄົນເດີ ກະມາພໍ້ຢູ່ເຮືອນນະ ໄປເຮັດຢູ່ເຮັດກິນຢູ່ເຮືອນພຸ້ນລະ. ເປັນແນວໃດຕອນນີ້ ຕີນລົດຊອດ ຊອດສອງເທື່ອແລ້ວ. ມາເບິ່ງທຸກຄົນ ນີ້ເຫັນບໍ່ ຢາງຕີນລົດ ໂອ້ຍ ໄປເບິດແລ້ວ. ຈັກຊິເຮັດຈັ່ງໃດລະຕອນນີ້. ເອົາ ຈັ່ງໃດກໍຄ່ອຍຂັບໄປ ຄ່ອຍຂັບໄປແຫຼະທຸກຄົນເດີ. ຕອນນີ້ກໍຊິຮອດເຮືອນຮອດຊານແລ້ວເດີທຸກຄົນເດີ. ເບິ່ງຕີນລົດ ສາວກົກຂັບ. ໂອ້ຍ ທຸກຄົນເອີຍ ລຳບາກຫຼາຍ ຫາກິນກໍບໍ່ໝານ ຕີນລົດກໍຊອດ ຂັບໄປເລີຍ. ໄປແລ້ວນະ. ທຸກຄົນເດີ ສອງເທື່ອແລ້ວໄດ໋ ປ່ຽນຢາງລົດນີ້ນະ. ເມື່ອກີ້ນີ້ກໍປ່ຽນ ຕອນນີ້ກໍຊິປ່ຽນອີກ. ເອົ້າ ມັນຊິເອົາແນວໃດກັນແທ້ ຢາງລົດນີ້ນະ. ບົດໄປເລີຍ. ເອີຍ ທຸກຄົນເອີຍ ລົດນີ້ ເປັນແນວໃດ ຕີນລົດນີ້ນະ ຊອດສອງເທື່ອແລ້ວ. ຕອນນີ້ມາທີ່ເຮືອນຊານສາວແລດເດີທຸກຄົນເດີ ມາຢູ່ເຮືອນແລ້ວ. ໃສ່ຢູ່ໝໍ້ ເລືອກຢູ່ໝໍ້ເລີຍຫວາ? ເລືອກເອົາກ່ອນ. ເຂົາເລືອກແນວໃດສະກໍ? ມີແຕ່ຫອຍພ້ອມໄດ໋ຢູ່ຫັ້ນເດ້ ຫອຍນ້ອຍໆ. ດຽວນີ້ເດີ. ເລືອກເອົາຫອຍກ່ອນ ເພາະວ່າທັງຂີ້ຝຸ່ນທັງຂີ້ເຫຍື້ອ. ຖອກໄດ້ບໍ່? ບໍ່ໝານຊ້ຳມື້ນີ້ເນາະ. ພາຍແຖວກັນນາຍຕາເວັນ ພາຍກາຍໄປຕົວະກັບໝູ່ເປໝໍດອນ ເປືອງ. ເອີ ຂີ້ເຫຍື້ອຫຼາຍເດເນາະ ເອົາຂີ້ເຫຍື້ອອອກກ່ອນ ລຳບາກ ເພື່ອຊິໄດ້ກິນນີ້. ຕ້ອງໄດ້ລ້າງຫຼາຍເທື່ອໄດ໋ ບໍ່ລ້າງຫຼາຍເທື່ອນີ້ບໍ່ໄດ້ກິນດອກ. ເພື່ອຊິໄດ້ກິນລຳບາກເດີທຸກຄົນເດີ. ອັນນີ້ຄືສະອາດແລ້ວ ສະອາດແລ້ວວ່າສະລັນ ນີ້ເດ້ ໃສ່ແມງດາ. ຂີ້ເຫຍື້ອເນາະ. ຄິດໄປຊື້ໄດ້ໄປເບຍເຮົາ ຄິດວ່າຫຼາຍແລ້ວທຸກຄົນເດີ ພໍມາເບິ່ງຕົວຈິງນີ້ໄດ້ດຽວ. ເດີ ວັນໜຶ່ງກໍບໍ່ເຫັນຈັກ. ເວລາແກງນັ້ນບໍ່ໄດ້ໃສ່ນ້ຳບໍ່? ທາເລີຍ. ບໍ່ໄດ້ໃສ່ນ້ຳເລີຍເນາະ ສຸດທ້າຍມັນກໍເປັນນ້ຳຢູ່ດີ. ແກງເອົາ ໄປເກັບຜັກຕອນແລກ. ຜັກບໍ່ມີບໍ່ສາວແຫຼມ? ບໍ່ມີ ໃສ່ແຕ່ເກືອຜົງນົວ ແລ້ວແລ້ວເນາະ. ເປັນຫຍັງຄືມາປະຢູ່ນີ້ ນີ້ໃນກະໂຕະນີ້? ມັນຮ້ອນໄດ໋ ປະຢູ່ນີ້ ມັນຮ້ອນແລ້ວກະຊິດຳ. ເອົາ ສາວກົກຈັດການເດີທຸກຄົນເດີ. ເອົາໄດ້ເລີຍ ກໍບໍ່ໄດ້ໃສ່ນ້ຳໄດ້ກິນເດ້ທຸກຄົນເດ້. ຄັນໃສ່ນ້ຳມັນແຮງກະເຕັກ. ເປັນຈັ່ງໃດສາວກົກ ສຸກແລ້ວ? ອາເປຍກະອາເປຍ ໃຜຊິຈັກເນາະ ຈັກເອີ້ນວ່າແນວໃດ ລູກຮວກວ່າ. ຈັກແລ້ວ ຄົນລາວຈັກເຂົາເອີ້ນວ່າອີ່ຫຍັງ. ປ້າ ປີນີ້ຄືວ່າຫຼາຍແທ້ ບັດມາແກງແລ້ວຄືວ່າໜ້ອຍດຽວ. ມັນກໍຊິມືດແລ້ວເດ້ຕອນນີ້ນະ. ສະແລັມເຕີມຈັ່ງ ກະຕໍແລັມ ຕິດໄປຕະເບິ່ນ ອັນນັ້ນ ກົກ ກົກ. ເປັນຫຍັງ? ຢ້ານຕາຍເຈົ້ານະ. ຍັງບໍ່ໄດ້ຜົວບັດຢ້ານຕາຍເນາະ. ຄັນໄດ້ຜົວຈະໄຄແດ່. ຕຣັງເດ ນັ້ນນະ ແລ້ວລະ ມາ ມາເອີ້ນແດ່ ສາວແລັດ. ເອີ້ນແດ່ສາວກົກ ກິນເຂົ້ານຳກັນ ກິນອາເປຍເນາະ. ບ້ານເຮົາກິນອາເປຍເດີ. ທາງເຈົ້າຈັກເຂົາເອີ້ນແນວໃດ? ທາງລາວຈັກເຂົາເອີ້ນວ່າແນວໃດບໍ່ຮູ້. ເຄີຍ ຄິດວ່າຫຼາຍເດ້ທຸກຄົນເອີຍ ບໍ່ແລ້ວມາແກງແລ້ວໜ້ອຍດຽວ. ມັນເປັນເງິນຕິດຫົວຫາກົມເນາະ. ນີ້ມັນແຫຼະ ນັ້ນນະ ກົມເນາະ ກົມ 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 ກົມເນາະ. ນາເດີງເລີ ນາເດີງເລີ ແບບບ່າວ. ປານເມືອຈາຊິແລກຈາແວະ ປານເມືອຈາເຮົາ ຈິນຍອນຈາ ຈາ ຫ້ອງກະປຶ້ມມາແຕ່ຕິ ລາຍັນປຸຍ ເຈົ້າໜຶ່ງລາວຕົວຈານປຶ້ມເລີຍ ຄືນ້ຳຈຶ່ງຈາກໂດນປຶ້ມ ມາໄນ ຊິເປັນຫຍັງກໍຝາກເຖິງໄປໄທເດີ ມີຢາຕຸຍລະສົ່ງມາໃຫ້ແດ່ເດີ ກໍຢາກຕຸຍ ຢາກຕຸຍນະ ກິນເຂົ້າຊຸມື້ຊຸມື້ ຢາກຕຸຍ ເຂົ້າຕົງເວລາ ມາກິນເຂົ້າຕົງເວລາ ແບບເວລາໃຫ້ເບະລຳເຈິງ ເບະຕົງເວລາ ນອນພຽງພໍ ໃຫ້ຕົງບາງເທື່ອກໍ ບໍ່ໄດ້ຕົງແຫຼະ ຂ້ອຍທຸກມື້ ໃຫ້ ຊູບລຽງ ລາວ ລົມພາທັງທອງເບຍ ເອົານີ້ນະ ຕັງ ຢາກຕິກໍຈະເພີ່ມ